ປະທານ, ຄະນະປະທານກອງປະຊຸມທີ່ນັບຖືຢ່າງສູງ, ຮຽນບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ບັນດາທ່ານແຂກທີ່ນັບຖື. ຂ້າພະເຈົ້າ ສວຍເພັດ ທອງສົມບັດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 8 ແຂວງຫົວພັນ ຂໍອະນຸຍາດປະກອບຄຳເຫັນຕໍ່ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນໄລຍະຜ່ານມາ ແລະ ທິດທາງໃນຕໍ່ໜ້າ. ແລະ ພື້ນຖານນີ້ ຂ້າພະເຈົ້າກໍຂໍສະແດງຄວາມເຫັນດີເປັນເອກະພາບຕໍ່ບົດລາຍງານຂອງລັດຖະບານເນາະ, ເຊິ່ງເຫັນວ່າໃນໄລຍະຜ່ານມາຫັ້ນ ລັດຖະບານກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດ ແລະ ຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ, ເຫັນວ່າມີຫຼາຍດ້ານທີ່ມີຜົນສຳເລັດທີ່ພົ້ນເດັ່ນ ແລະ ກໍມີຫຼາຍດ້ານບັນລຸຕາມຄາດໝາຍ, ນັບທັງດ້ານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ບັນຫາທາງດ້ານເສດຖະກິດ ແລະ ກໍວັດທະນະທຳສັງຄົມ ແລະ ອື່ນໆ. ແຕ່ເຖິງຢ່າງໃດກໍຕາມ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະຜ່ານມາ ກໍເຫັນວ່າຍັງມີຈຸດອ່ອນຂໍ້ຄົງຄ້າງທີ່ສະແດງອອກໃນບົດລາຍງານຫັ້ນ ມີຢູ່ 10 ບັນຫາໃຫຍ່ເນາະ, ເຊິ່ງໃນນັ້ນ ອັນທີໜຶ່ງ ແມ່ນການພັດທະນາພື້ນຖານໂຄງລ່າງ, ໂດຍສະເພາະແມ່ນບັນຫາເສັ້ນທາງຄົມມະນາຄົມເນາະ ມີຄວາມຄືບໜ້າຊ້າ, ການຄຸ້ມຄອງລົດບັນທຸກໜັກບໍ່ເຂັ້ມງວດ, ເສັ້ນທາງເປ່ເພຫຼາຍ ແລະ ກະເປ່ເພໜັກໜ່ວງ, ເປັນຕົ້ນແມ່ນເສັ້ນທາງຫຼວງແຫ່ງຊາດ ລະຫວ່າງແຂວງຕໍ່ແຂວງ. ໃນນັ້ນ ເສັ້ນທາງເລກ 6 ແຕ່ເມືອງຄຳ ແຂວງຊຽງຂວາງ ຫາແຂວງຫົວພັນ ກໍແມ່ນເປ່ເພຊຸດໂຊມຢ່າງໜັກໜ່ວງເນາະ, ເຊິ່ງເຮັດໃຫ້ການເດີນທາງຂອງຜູ້ໂດຍສານ, ການຂົນສົ່ງສິນຄ້າ ພົບຄວາມຫຍຸ້ງຍາກຫຼາຍ. ໄລຍະເສັ້ນທາງນີ້ບໍ່ຍາວປານໃດ, ແຕ່ວ່າການໃຊ້ເວລາເດີນທາງນີ້ເປັນຫຼາຍສິບຊົ່ວໂມງ ແລະ ກະຫຼາຍມື້ຈຶ່ງຮອດຈຸດໝາຍປາຍທາງເນາະ. ເທົ່າປັດຈຸບັນນີ້ ຖ້າວ່າຝົນຕົກລົງໜ້ອຍໜຶ່ງກໍແມ່ນໄປບໍ່ໄດ້. ລ່າສຸດແມ່ນຕອນບ່າຍຂອງມື້ວານນີ້ ວັນທີ 10 ເດືອນ 10 ເນາະ, ລະຫວ່າງເມືອງຊຳເໜືອຫາເມືອງຫົວເມືອງນີ້ ກໍມີລົດຄ້າງເປັນຫຼາຍສິບຄັນ ບໍ່ສາມາດໄປມາໄດ້. ແລະ ຂ້າພະເຈົ້າກໍຂໍສະເໜີໃຫ້ລັດຖະບານຂໍຮີບຮ້ອນແກ້ໄຂຊ່ວຍເນາະ ແຂວງຫົວພັນຂອງພວກເຮົາ ເຮັດແນວໃດໃຫ້ເສັ້ນທາງຫັ້ນສາມາດໄປມາໄດ້ຢ່າງສະດວກ. ຂ້າພະເຈົ້າເຫັນດີເປັນເອກະພາບຕໍ່ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ແຕ່ 2026 ຫາ 2030 ໃນເປົ້າໝາຍທີ 5 ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນ, ແຜນວຽກຈຸດສຸມທີ 3 ການພັດທະນາເຂດແຄວ້ນພາກເໜືອ ມີຫຼາຍທີ່ເປັນໂຄງການຈຸດສຸມເນາະ ເຊັ່ນວ່າ ທາງດ່ວນນະຄອນຫຼວງວຽງຈັນ ໄຊສົມບູນ ຊຽງຂວາງ ຫາຫົວພັນ ແລະ ກະຫາຊາຍແດນຫວຽດນາມ, ການສ້ອມແປງເສັ້ນທາງແຕ່ບໍລິຄຳໄຊຫາແຂວງຊຽງຂວາງ ແລະ ແຂວງຫົວພັນ ແລະ ໂຄງການອື່ນໆ ທີ່ໄດ້ຂຽນລະບຸໄວ້ແນວນີ້ນີ້ ກໍຂໍໃຫ້ເປັນວຽກຈຸດສຸມແທ້ໆເນາະ, ຂໍໃຫ້ເກີດ ຂໍໃຫ້ເປັນ ແລະ ກະຂໍໃຫ້ມີປະສິດທິຜົນສູງ. ແລະ ຢູ່ໃນນີ້ຂໍສະເໜີວ່າ ການກໍ່ສ້າງສ້ອມແປງເສັ້ນທາງເລກ 6 ແຕ່ເມືອງຄຳ ແຂວງຊຽງຂວາງ ຫາຊຳເໜືອ ແມ່ນຂໍໃຫ້ເປັນໂຄງການບຸລິມະສິດ, ເປັນໂຄງການທີ 6 ຂອງການພັດທະນາເຂດແຂວງພາກເໜືອ ຈະໄດ້ບໍ່ເນາະ? ອັນນີ້ແມ່ນຂໍຝາກແທ້ໆ. ຖ້າບໍ່ໄດ້ແຕ່ເຂດເມືອງຄຳຂຶ້ນເມືອ ແມ່ນຂໍເອົາຂ້ານ້ຳເນີນຂຶ້ນເມືອຫາຊຳເໜືອກໍໄດ້ເນາະ. ອັນນັ້ນຈຸດທີໜຶ່ງ. ຈຸດທີສອງ ການຄຸ້ມຄອງຕິດຕາມກວດກາ ແລະ ປະເມີນບັນດາໂຄງການສຳປະທານຕ່າງໆ ທີ່ອະນຸຍາດໄປແລ້ວ ເຫັນວ່າບໍ່ທັນເຂັ້ມງວດເທົ່າທີ່ຄວນ. ຜ່ານການຕິດຕາມກວດກາ ກໍເຫັນວ່າມີຫຼາຍໂຄງການທີ່ອອກຊື່ເປັນຄົນລາວ, ແຕ່ຜູ້ຈັດຕັ້ງປະຕິບັດພັດແມ່ນຄົນຕ່າງປະເທດເນາະ. ເວລາພົບບັນຫາ ອັນນີ້ກໍແມ່ນແກ້ໄຂນີ້ມີຄວາມຫຍຸ້ງຍາກ, ໂດຍສະເພາະແມ່ນໂຄງການຊອກຄົ້ນ ສຳຫຼວດ ແລະ ກະຂຸດຄົ້ນແຮ່ທາດ, ເຊິ່ງມີຫຼາຍໂຄງການນີ້ມີຜົນກະທົບຕໍ່ສິ່ງແວດລ້ອມເນາະ, ຕໍ່ການດຳລົງຊີວິດຂອງປະຊາຊົນ, ມີຜົນກະທົບຕໍ່ຖະໜົນຫົນທາງ, ໄຮ່ນາຮົ້ວສວນ, ແມ່ນ້ຳ ນານ້ຳຕ່າງໆເນາະ. ຕາມມະຕິ 169 ນີ້ໄດ້ລະບຸວ່າ ຍຸຕິການອະນຸຍາດໂຄງການໃໝ່, ປະເມີນຄືນທັງໝົດບັນດາໂຄງການທີ່ອະນຸຍາດຜ່ານມາເນາະ, ຍົກເລີກໂຄງການທີ່ບໍ່ມີປະສິດທິພາບ, ປະສິດທິຜົນ ຫຼື ໂຄງການປະເພດ C ບວກ, ໂຄງການປະເພດ C. ແຕ່ວ່າຕາມການລາຍງານຂອງລັດຖະບານ ແມ່ນໄດ້ປະເມີນສຳເລັດ ແລະ ກະໄດ້ຈັດປະເພດໂຄງການດີ, ກາງ, ອ່ອນ, ອ່ອນຫຼາຍ ແລະ ຢູ່ໃນນີ້ໂຄງການປະເພດອ່ອນ, ອ່ອນຫຼາຍ ຫຼືວ່າ C, C ບວກນີ້ນະ ໄດ້ແຈ້ງເຕືອນໃຫ້ແຕ່ລະບໍລິສັດ ກໍສະແດງວ່າບໍ່ໄປຕາມມະຕິ 109 ວ່າໃຫ້ຍົກເລີກ. ອັນນີ້ແມ່ນຂໍໃຫ້ລັດຖະບານພິຈາລະນາຄືນ. ຈຸດທີສາມ, ຂະແໜງຫັດຖະກຳຕ່ຳຫູກທີ່ເປັນສີໄມ້ລາຍມືຂອງແມ່ຍິງລາວ ແມ່ນຂະແໜງທີ່ພົ້ນເດັ່ນ ສາມາດສ້າງລາຍຮັບໄດ້ຢ່າງມະຫາສານ. ໃນນັ້ນ ແຂວງຫົວພັນພວກເຮົາກໍແມ່ນໜຶ່ງໃນຫ້າທ່າແຮງຂອງການພັດທະນາເສດຖະກິດສັງຄົມຂອງແຂວງ. ສີໄມ້ລາຍມື, ພູມປັນຍາຂອງແມ່ຍິງແຂວງຫົວພັນ ທີ່ປະດິດຄິດແຕ່ງລວດລາຍ ຊຶ່ງບໍ່ມີໃຜຄືເນາະ, ສິ້ນໄໝມ້ອນຊຳເໜືອ ຕົກຢູ່ບ່ອນໃດໃຜກໍຮູ້ໝົດ. ແຕ່ເມື່ອຜະລິດອອກມາແລ້ວ ພັດຖືກນຳເອົາລາຍເນາະ, ລາຍທີ່ປະດິດໄດ້ຫັ້ນໄປກັອບປີ້ເປັນສິ້ນຕ່ຳຈາກໂຮງງານ ອອກມາຂາຍທີ່ມີລາຄາຖືກທີ່ສຸດເນາະ, ລາຄາຫຼຸດນີ້ຫຼາຍສິບເທົ່າ. ກະບໍ່ຮູ້ວ່າຜະລິດຢູ່ພາຍໃນ ຫຼື ນຳເຂົ້າຈາກຕ່າງປະເທດ. ຂ້າພະເຈົ້າບໍ່ໄດ້ຕິຜູ້ຂາຍລາຍຍ່ອຍ. ເມື່ອມີການ ເຂົາເຈົ້າກໍຕ້ອງເອົາມາຂາຍ ແລະ ຂ້າພະເຈົ້າຢາກສະເໜີເນາະ ນຳທ່ານປະທານກອງປະຊຸມຜ່ານໄປຍັງລັດຖະບານ ກໍຄືກະຊວງກ່ຽວຂ້ອງ ຈະມີວິທີການປົກປ້ອງຜູ້ຜະລິດງານສີມືທີ່ເປັນພູມປັນຍາຂອງພວກເຮົາແນວໃດ ເພື່ອບໍ່ໃຫ້ອັບປະໂຫຍດເນາະ, ຈະເປັນການອອກນິຕິກຳຄືແນວໃດ ຫຼືວ່າຈະແນະນຳການຈົດລິຂະສິດລາຍແນວໃດ ຫຼືວ່າຈະມີວິທີການຄືແນວໃດ, ອັນນີ້ແມ່ນຂໍໃຫ້ມີວິທີການຊ່ວຍແກ້ໄຂເນາະ. ຈຸດທີສີ່ ວຽກງານຊັບພະຍາກອນມະນຸດເປັນວຽກທີ່ສຳຄັນ ຊຶ່ງຈະຕ້ອງໄດ້ເອົາໃຈໃສ່ເລີ່ມແຕ່ກ່ອນໄວຮຽນ ແລະ ເບິ່ງສະພາບຂອງການສຶກສາເນາະ ໂດຍລວມແລ້ວກໍດີ, ແຕ່ວ່າຢູ່ໃນເຂດຫ່າງໄກສອກຫຼີກ ເຫັນວ່າອັດຕາປະລະການຮຽນນີ້ກໍຍັງສູງ, ຄຸນນະພາບການຮຽນການສອນບໍ່ທັນໄດ້ດີເທົ່າທີ່ຄວນ ແລະ ໃນນີ້ກໍມີຫຼາຍສາເຫດ. ໃນນັ້ນກໍແມ່ນບັນຫາການຂາດຄູສອນເນາະ, ຫຼາຍແຂວງນີ້ກໍຈະຄືກັນກັບແຂວງຫົວພັນຂອງພວກເຮົາ. ແລະ ສຳລັບແຂວງຫົວພັນນີ້ມີ 724 ບ້ານ, ແຕ່ວ່າມີໂຮງຮຽນອະນຸບານນີ້ພຽງແຕ່ 366 ແຫ່ງ, ບໍ່ສາມາດຂະຫຍາຍໄດ້ກໍຍ້ອນຄູຫັ້ນບໍ່ພຽງພໍເນາະ. ສະນັ້ນກໍຂໍສະເໜີວ່າຂໍໃຫ້ເພີ່ມໂກຕາຄູອະນຸບານນີ້ໃຫ້ແຂວງຫົວພັນຂອງພວກເຮົາຕື່ມເນາະ ແລະ ໃນນີ້ອີກ ໂກຕາແພດກໍເຊັ່ນດຽວກັນເນາະ, ແຂວງຫົວພັນນີ້ກໍກຽມຈະເປີດນຳໃຊ້ໂຮງໝໍຫຼັງໃໝ່ ເປັນໂຮງໝໍເກົ້າຊັ້ນໃນທ້າຍປີນີ້ ແລະ ບຸກຄະລາກອນແພດກໍບໍ່ພຽງພໍ. ອັນນີ້ກໍແມ່ນຂໍໃຫ້ລັດຖະບານນີ້ຄົ້ນຄວ້າພິຈາລະນາຊ່ວຍແຂວງຫົວພັນຂອງພວກເຮົາ. ຂໍຂອບໃຈທ່ານປະທານ.